ບໍ່ເຄີຍມາແຖວນີ້ເດ້. ແຖວນີ້ບໍ່ເຄີຍມາຫວາ? ບໍ່ ມາແຕ່ ເຂົ້າໄປເຫິງກໍຍັງມີບ້ານຢູ່. ມີບ້ານ ບ້ານຢູ່ເຫິງ. ໂອ້ ກວ້າງເນາະ. ແຕ່ວ່າຜູ້ໃດໄວກໍແມ່ນຂອງຜູ້ນັ້ນ ຄືຄົນມົ້ງເຂົາເວົ້າວ່າ ມີແຟນ ມີແຟນຊື່ໆ ແຕ່ຍັງບໍ່ມີຜົວຫັ້ນນະ. ອໍ ເຂົາມາຖ່າຍໜັງບໍ່ ຢູ່ນີ້ບໍ່? ປີກາຍບໍ່ ປີກາຍປີກ່ອນເຂົາຕັດຂາຍເບິດແລ້ວ ຕອນນັ້ນບໍ່ຕັດຂາຍແລ້ວ. ເວົ້າເລີຍ ເບີ 95040278. ທັກມາໄດ້ເນາະ ຜູ້ໃດຢາກໄດ້ໄມ້ໄຜ່ງາມໆເນາະ. ນ້ອງນ້ຳຝົນນີ້ລ້ຽງອີ່ຫຍັງເດ? ລ້ຽງງົວຄວາຍລ້ຽງບໍ່? ງົວລ້ຽງ ແຕ່ວ່າຢູ່ສວນພຸ້ນແຫຼະ ຢູ່ຫ່າງໄປນ້ຳສົງພຸ້ນແຫຼະ. ອໍ ລ້ຽງຫຼາຍບໍ່? ປະມານບໍ່ຮອດ 100. ອໍ ແຕ່ກີ້ກໍປູກແຕ່ຕົ້ນສີຂຽວຫັ້ນນະ ແລ້ວດຽວນີ້ປູກແຕ່ຕົວນີ້. ຄ່າໄຟແຕ່ລະເດືອນແພງບໍ່? ເຫັນພວກນ້ອງໃສ່ ແພງ ໂຄດຜັກແລ້ວກັນນີ້ນະ. ເອີ ແພງ ແມ່ນ ປະມານຮອດ 200,000 ຫັ້ນແຫຼະ ບາງເດືອນຫັ້ນນະ. ມ່ວນບໍ່ ໄດ້ໄປຫຼິ້ນບຸນຢູ່ນ້ຳຍາມນະ? ມ່ວນ ຜູ້ສາວຫຼາຍເດ້. ເອີ ຜູ້ສາວຜູ້ງາມໆ ງາມຄືນ້ຳຝົນລະ. ເຫັນອັນເອົາລົງເຕັນນະ ງາມໆ. ດຽວມາຣີວິວອັນເຂົ້າປາໆ ບາດໜຶ່ງກ່ອນ ໃຫ້ສາວລີຈັບກ້ອງກ່ອນ. ເອີ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ແມ່ນບ່າວນຶກມາຫາຜູ້ສາວນ້ຳເຮຍເນາະ ສາວງາມໆເນາະ. ສາວມົ້ງເດ້ ແມ່ນບໍ່ ຫຼືບໍ່ ສາວລາວ ລາວລຸ່ມບໍ່? ສາວມົ້ງ. ເອີ ເປັນໝູ່ເພື່ອນຂອງສາວລີນັ້ນເອງພີ່ນ້ອງເນາະ. ສາວລີເປັນຕາກ້ອງຢູ່ເນາະ. ສະບາຍດີສາວລີ. ສະບາຍດີ. ສະບາຍດີທາງຫຼັງກ້ອງເນາະ. ຕອນນີ້ຄືບ່າວນຶກຢູ່ບ້ານຂອງນ້ອງສາວຄົນໜຶ່ງເນາະ ສາວມົ້ງນີ້ແຫຼະ ຢູ່ບ້ານນ້ຳເຮຍ ເມືອງພຽງ ແມ່ນບໍ່ ຫຼືວ່າເມືອງໄຊຍະ? ເມືອງພຽງ. ເມືອງພຽງ ແຂວງໄຊຍະບູລີເນາະ ສປປ ລາວເໜືອ. ມາເບິ່ງສາວມົ້ງກຳລັງອີ່ຫຍັງເກາະ ຈີ່ກິນເຂົ້າປາໆເນາະ ແມ່ນບໍ່? ເອີ ສະບາຍດີນ້ອງນ້ຳຝົນ. ສະບາຍດີ. ສະບາຍດີ FC ຊິເປັນຜູ້ສາວເກົາຫຼີແລ້ວໄດ໋ນີ້ນະ. ເອີ ອີກບໍ່ດົນເດີນທາງໄປເຮັດວຽກຢູ່ເກົາຫຼີໄດ໋ເນາະ. ຈົບແລ້ວ. ຈົບແລ້ວ. ມາອາທິດໃໝ່ເດ້. ຍັງເປັນນ້ອງອາຢູ່ແມ່ນບໍ່? ຈັກປີແລ້ວເກາະນ້ຳຝົນ? 21 ແລ້ວ. 21 ປີ. ເອີ ເປັນຫຼານອາຢູ່. 21 ແລ້ວ. ເປັນນ້ອງບ່າວນຶກຢູ່ເນາະ ບ່າວນຶກ 26 ປີ. ເອີ ມື້ອື່ນມື້ຮືນີ້ກໍ 27 ປີແລ້ວແຫຼະ. ນ້ຳຝົນກໍຈາກ 21 ເປັນ 22 ແມ່ນບໍ່? ແມ່ນ. ແມ່ນບໍ່? ເອົາ ມັນບໍ່ໄໝ້ບໍ່? ໝາຫັ້ນ ຢູ່ຫັ້ນ ອາດຈະບໍ່ໄໝ້ເດ້. ບໍ່ຮ້ອນ. ອັນ ໝານ້ຳຝົນບໍ່? ໝາອ້າຍ. ໝາອ້າຍ. ມື້ວານນີ້ເອົາມາແຕ່ຄິວແຄມ. ຢູ່ຄິວແຄມກໍມີພີ່ນ້ອງແມ່ນບໍ່? ມີ. ໄປຫານ້ອງປາຍົງຕະຫຼອດນະ ໄປຄິວແຄມ ນ້ອງຫຼ້າ. ກິນຈຽງແລ້ວຊິພາໄປສຳພາດອັນ ເອີ ໆໆ ນ້ອງສາວອັນເອື້ອຍເຜົ່າງາມ. ໂອ້ ໂອເຄ ໂອເຄ. ຊື່ຫຍັງ ຊື່ຫຍັງ? ບາງທີອ້າຍອາດຈະໄດ້ສຳພາດແລ້ວ. ຊື່ຫຍັງ? ຜູ້ອັນອ້າຍສຳພາດຫວາ? ບໍ່ ອັນນ້ອງຂອງເອື້ອຍເຜົ່ານະ ຊື່ຫຍັງ? ອໍ ລາວມີຊື່ຫຍັງ? ຊື່ວ່າແນວໃດ? ຊື່ອັນ ປັນເຊຍ ປັກກູກໍມີ ແຕ່ວ່າຍັງກຳລັງຂຶ້ນສາວ. ປາເຊຍ ມີປາເຊຍຫຼາຍເນາະ ເຄີຍສຳພາດເນາະ. ເອີ ດຽວບໍ່ຕ້ອງເວົ້າຢ່າງອື່ນ ດຽວໃຫ້ນ້ອງນ້ຳຝົນແນະນຳຕົວກັນເນາະ. ເຮົາຮູ້ແລ້ວນ້ອງນ້ຳຝົນເນາະ ອາຍຸ 21 ປີແມ່ນບໍ່? ເອີ ອີ່ຫຍັງ ໝົດແລ້ວເນາະ ແນະນຳຕົວເນາະ. ມີສ່ຳນີ້ເນາະ ຊື່ ແລ້ວກໍ ເອີ ມົ້ງຫຍັງເກາະ? ມົ້ງຊົງ. ມົ້ງຊົງເນາະ ມົ້ງຊົງ. ມົ້ງຊົງກັບມົ້ງຊົງນີ້ເອົາກັນບໍ່ໄດ້ໃດເນາະ ແມ່ນບໍ່? ແມ່ນ. ຜິດຮີດແມ່ນບໍ່? ຜິດຮີດຄອງໃດ. ເອີ ຕ້ອງເອົາຕ່າງເນາະ ມົ້ງຊົງຕ້ອງເອົາມົ້ງວື ມົ້ງວາ ມົ້ງຈາ ມົ້ງທໍ ມົ້ງເລົ່າເນາະ ແມ່ນບໍ່? ແມ່ນ. ແຕ່ນ້ອງນ້ຳຝົນນັ້ນມົ້ງຊົງເນາະ ມົ້ງຊົງເນາະ. ເອີ ບໍ່ເຄີຍມາແຖວນີ້ເດ້. ແຖວນີ້ບໍ່ເຄີຍມາຫວາ? ບໍ່ ມາແຕ່ ເຂົ້າໄປເຫິງກໍຍັງມີບ້ານຢູ່. ມີບ້ານ ບ້ານຢູ່ເຫິງ. ໂອ້ ກວ້າງເນາະ ຄິດວ່ານ້ອຍໆເດ້ ນ້ຳເຮຍນີ້. ເອີ ເຂົ້າຈີ່ປາເຕ້ມັນຢູ່ນ້ຳເຮຍ ເຂົ້າຈີ່ນ້ຳເຮຍເຂົາວ່າເນາະ. ເຂົາເຮັດອີ່ຫຍັງ ເຂົາເຮັດກ່ອນໝູ່ບໍ່? ຄືວ່າແບບ ເຂົາມັກກິນຫັ້ນນະ ເຂົາມັກຊື້ເຂົ້າຈີ່ຢູ່ນ້ຳເຮຍນະ ເປັນເຫຼົ້າກໍຢູ່ນີ້ແມ່ນບໍ່? ເຫຼົ້ານ້ຳເຮຍແຊບນີ້ເຂົາວ່າ. ແມ່ນ. ແຊບທີ່ສຸດຢູ່ເມືອງພຽງນີ້ ເຫຼົ້ານ້ຳເຮຍ ເຫຼົ້ານ້ຳເຮຍນະ. ນ້ອງໄດ້ເຮັດຕົ້ມເຫຼົ້າຂາຍບໍ່? ບໍ່. ບໍ່ໄດ້ເຮັດ. ນ້ອງນ້ຳຝົນຫາກໍຈົບພາສາເກົາຫຼີເນາະ ຮຽນຢູ່ໃສ? ຫຼວງພະບາງບໍ່ ຫຼືວ່ານະຄອນຫຼວງ? ຢູ່ວຽງ. ຢູ່ວຽງພີ່ນ້ອງເນາະ. ຮຽນຈັກປີເກາະ ຮຽນພາສາເກົາຫຼີ? ຮຽນກະປະມານ 6 ເດືອນ. ຮະ? 6 ເດືອນ 6 ເດືອນຊື່ໆ. ບໍ່ຮອດປີຫວາ? ບໍ່ຮອດປີ. ສ່ວນຫຼາຍເສັງໄປເຮັດວຽກກະມີແຕ່ຮຽນ 3 ເດືອນ 6 ເດືອນໄດ້ ເສັງໄດ້ແລ້ວກະຖ້າໄປເຮັດວຽກ. ອໍ ນ້ຳຝົນໄດ້ເສັງຜ່ານເລີຍເນາະ ແມ່ນບໍ່? ບາງຄົນນີ້ຮຽນ 6 ເດືອນແລ້ວເສັງບໍ່ຜ່ານນີ້ກະໄດ້ລົງທະບຽນຮຽນຄືນແມ່ນບໍ່? ແມ່ນ. ບາງຄົນແມ່ນບໍ່? ອໍ ແຈ້ງດີບໍ່? ເຫັນນ້ອງນ້ຳຝົນງາມບໍ່? ໂອ້ຍ ອ້າຍຫຼໍ່ບໍ່? ຍັງລົງຕົວເອງແລ້ວບັດນີ້. ຢູ່ບ້ານນ້ອງນ້ຳຝົນນີ້ແບບອາກາດເຢັນດີພີ່ນ້ອງເນາະ. ນ້ອງນ້ຳຝົນປູກຕົ້ນໄມ້ກິນໝາກຫຼາຍເນາະ. ຢູ່ທາງຫຼັງນີ້ກະແຮງຄັກເນາະ. ຄືບໍ່ເຮັດ ມັນຈະມີອັນໄມ້ໄຜ່ຫັ້ນນະ ຢູ່ທາງຫຼັງເຮືອນເນາະ. ນ້ອງນ້ຳຝົນກຳລັງເຮັດຫຍັງນີ້ນະ? ໜຶ້ງຫຍັງ? ໜຶ້ງເຂົ້າ. ໜຶ້ງເຂົ້າ ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າ. ເຂົ້າເຈົ້າ ຫາກໍຮູ້ເດ້. ໜຶ້ງເຂົ້າເຈົ້າກໍໄດ້ຫັ້ນນະ. ປົກກະຕິແລ້ວມີແຕ່ຫຸງເອົາເດ້. ໃສ່ໝໍ້ແລ້ວກໍຕົ້ມນະ. ມັນໜຶ້ງກະ ມັນກໍຄືເຮົາອັນນັ້ນນະບໍ່? ອັນໜຶ້ງຫັ້ນນະ ຄືເຮົາ ໜຶ້ງ ຕົ້ມ ພໍມັນຂຶ້ນແລ້ວກໍເອົາອັນມານັ້ນ ແລ້ວກໍເອົານ້ຳຫົດ ນ້ຳຮ້ອນຫົດນະ ແລ້ວກໍ ບໍ່ໄດ້ຊິກບໍ່? ບໍ່ ບໍ່ໄດ້ຊິກ ບໍ່ໄດ້ປິ່ນເນາະ. ເອົານ້ຳຮ້ອນຫົດ ແລ້ວກໍກັບເອົາມາໜຶ້ງຕື່ມ. ບໍ່ໄໝ້ບໍ່ນີ້? ອັນນີ້ມັນເຂົ້າປາປາເດີພີ່ນ້ອງເດີ ນີ້ເດີເນາະ. ຈັກໜ່ອຍເຮົາຊິກິນແກ້ມເຫຼົ້າຂາວນ້ຳເຮຍ. ເຂົາເຮັດຢູ່ໃສ ອັນເຂົ້າຕົ້ມເຫຼົ້າຫັ້ນນະ? ເຫຼົ້າອັນນັ້ນເດ້ ຢູ່ເຮືອນ ອັນບ່ອນເຮົາຂຶ້ນພູໄປແລ້ວຮອດອັນນັ້ນນະ ບ່ອນຂຶ້ນພູ ອັນທາງຊິໄປຄ້າຍທະຫານນະ ແລ້ວເຮືອນອັນ ຢູ່ບ່ອນໃກ້ວັດບໍ່? ບໍ່ ຢູ່ທາງຊິໄປຄ້າຍທະຫານ. ຂຶ້ນພູນ້ຳເຮຍນີ້ ກາຍຮ້ານເອລິລີໄປຫັ້ນນະ. ຮອດພູແລ້ວກໍມີທາງອັນລົງຊື່ໄປຄ້າຍທະຫານ ແລ້ວກໍເຮືອນຫຼັງນັ້ນຫັ້ນແຫຼະ. ຫຼັງສີຂຽວເຫຼືອງຫັ້ນນະ. ແຊບ ເຫຼົ້ານ້ຳເຮຍນະ ມັນບໍ່ປຸກຫັ້ນນະ ມັນແຊບ ກິນພໍດີພໍດີເນາະ. ຕອນເປັນບ່າວນີ້ກໍມັກກິນເຫຼົ້າຢູ່ ແຕ່ຕອນນີ້ກໍບໍ່ຄ່ອຍປານໃດ. ຢູ່ບ້ານນ້ຳເຮຍນີ້ກໍມີຜູ້ສາວງາມຫຼາຍຄົນເລີຍເນາະ. ແຕ່ງາມອັນດັບໜຶ່ງແມ່ນນ້ອງນ້ຳຝົນເນາະ ງາມປະຈຳໝູ່ບ້ານ. ພາໄປເບິ່ງ ພາໄປເບິ່ງຜູ້ງາມຍັງມີຢູ່ນີ້ ແມ່ນ ຂ້າງຫຼັງນະ ບັກຫຼາຍຜູ້ສາວນີ້. ນ້ຳຝົນນີ້ມີຜູ້ບ່າວແລ້ວແມ່ນບໍ່ ຫຼືວ່າຍັງ? ມີແລ້ວ. ມີແລ້ວ ໝົດສິດ. ມີແລ້ວ ແຕ່ວ່າ ໃຫ້ ຮະ ຍັງມີແຕ່ອີກ? ມີແລ້ວ ແຕ່ວ່າຜູ້ໃດໄວກໍແມ່ນຂອງຜູ້ນັ້ນ ຄືຄົນມົ້ງເຂົາເວົ້າວ່າ ອັນມີແຟນ ມີແຟນຊື່ໆ ແຕ່ຍັງບໍ່ມີຜົວຫັ້ນນະ. ອໍ ຖ້າສົມມຸດຕອນນີ້ນ້ອງກໍມີແຟນບໍ່? ແມ່ນ. ຖ້າສົມມຸດບຸນກິນຈຽງນີ້ ຜູ້ໃດແບບມາແລ້ວແບບອີຫຍັງ ເອົາກ່ອນແລ້ວໄດ້ກ່ອນ. ລັກເອົາຫວາ? ລັກເອົາ ຜູ້ໃດລັກເອົາກ່ອນກໍຜູ້ນັ້ນໄດ້ກ່ອນ. ງ່າຍແທ້ເອີຍ ດຽວຊິໃຫ້ FC ມາລັກນ້ອງນ້ຳຝົນ. ເອົາແຟນ ຊັ້ນກັບແຟນເກົ່າກໍຮ້ອງໄຫ້ໂອເນາະ. ບໍ່ທັນໄດ້ນີ້ ບໍ່ເປັນຫຍັງເນາະ ແມ່ນບໍ່? ບໍ່ຜິດເນາະ. ຜູ້ໃດໄວກັບຜູ້ນັ້ນກໍເປັນຂອງຜູ້ນັ້ນ. ຜູ້ໃດໄວກໍໄດ້ຄອງໃຈນ້ອງນ້ຳຝົນເນາະ. ຢູ່ເຮືອນຈັກຄົນນະ? ຢູ່ນີ້ຫວາ? ຄອບຄົວນ້ອງມີຈັກຄົນ? ໃຫ້ເອື້ອຍນ້ອງນຳກັນ ມີຈັກຄົນ? ໃຫ້ນ້ອງນຳກັນ ແມ່ນ ຫົກຄົນ. ຫົກຄົນຫວາ? ໂອ້ ຫົກຄົນ. ດຽວນີ້ໄປຢູ່ຕ່າງປະເທດ ແລ້ວກໍໄປເອົາຜົວຢູ່ທາງນັ້ນ ແລ້ວກໍເອົາເອື້ອຍໃພ້ມາຢູ່ແດ່ ກໍຫົກ ຫຼາຍຄົນ. ເອົາ ປະມານ ຄືວ່າ ແປດເກົ້າຄົນແຫຼະດຽວນີ້. ເອື້ອຍໃພ້ຢູ່ນີ້ສອງຄົນຫວາ? ແມ່ນ ເອື້ອຍໃພ້ສອງຄົນ ແລ້ວກໍມີຫຼານນ້ອຍສອງຄົນ. ດຽວນະ ຢູ່ນຳກັນກໍໄດ້ຫວາ? ແມ່ນ ຢູ່ນຳກັນ. ຖືກກັນເນາະ. ຮັກແພງແບ່ງປັນເນາະ. ເຮົານີ້ຍັງຢູ່ສອງຄົນ ອັນເຮືອນອັນອ່າວອັນຫຼັງນັ້ນຫັ້ນນະ ແມ່ນເອື້ອຍໃພ້ນີ້ຫ້າຄົນ ສີ່ຄົນຢູ່ນຳກັນ ແລ້ວກໍມີລູກນ້ອຍ ອັນໃພ້ໜຶ່ງມີລູກສອງຄົນ ສອງຄົນຫັ້ນນະ. ຢູ່ດົນແລ້ວບໍ່? ອັນນີ້ ເອື້ອຍເຜີມາ ຢູ່ນຳກັນນີ້ຫວາ? ແມ່ນ ຢູ່ນຳກັນນະ. ຢູ່ປະມານໄດ້ 4-5 ປີນີ້ແຫຼະ. ໂອ້ ຖືວ່າຖືກກັນເນາະ. ອໍ ບໍ່ໄດ້ຢູ່ບ່ອນອື່ນບໍ່? ບໍ່ ຢູ່ນຳກັນນີ້ແຫຼະ. ຢູ່ນຳກັນເລີຍ. ອໍ ແຕ່ວ່າຫາດົນໄປກະ ຖ້າມີລູກຫຼາຍຄົນກະ ຈະລົງເຮືອນ. ດິນຢູ່ບ່ອນອື່ນກະຍັງມີບໍ່? ດິນປຸກເຮືອນນະ ດິນນ້ອງຝົນນະ. ມີແຕ່ສວນນີ້ ແລ້ວກະໄປສວນໄມ້ໄຜ່ແຕ່ຫັ້ນນີ້ແຫຼະ. ອໍ ຢູ່ໃນເຮືອນນີ້ ມີແຕ່ນີ້ຊື່ໆນະ. ອໍ ອັນນີ້ຮອດໃສນີ້? ອັນນີ້ນະ ອັນນີ້ອ້ອມໄປຮອດສວນໄຜ່ພຸ້ນເລີຍ. ຮົ້ວຫັ້ນບໍ່? ຮົ້ວນີ້ ແລ້ວກໍເປັນເສັ້ນທາງແລ້ວເນາະ. ແມ່ນ ເສັ້ນທາງໄປພຸ້ນບໍ່? ອັນນີ້ເສັ້ນທາງເຂົ້າໄປ ເສັ້ນທາງເຂົ້າໄປເຮືອນເຂົານີ້ເນາະ. ອໍ ໄມ້ໄຜ່ພຸ້ນເນາະ. ໂອ້ ຍັງຍ່າງເລາະຫຼິ້ນຢູ່ທາງຫຼັງພຸ້ນເນາະ. ໄດ້ບໍ່? ໄດ້. ບໍ່ ອັນນີ້ພາເບິ່ງຊັ້ນນະ. ອັນນີ້ຕອນນັ້ນນັ້ນ ສວນໄມ້ໄຜ່ນັ້ນກະ ຄົນມົ້ງເຂົາມາຖ່າຍໜັງ. ເອີ ຫັ້ນແຫຼະເນາະ ເຂົາມາຖ່າຍໜັງ ມັນງາມເດ້. ພາອ້າຍເລາະຍ່າງທາງຫຼັງໄດ້ບໍ່? ໄດ້. ບໍ່ມີພາເບິ່ງນີ້ເນາະ ເປັນຫຍັງຕິ? ໄດ້ ອັນນີ້ໃຫ້ໃຜເບິ່ງ. ເອີ ມາບໍ່ກິນເຂົ້າປາໆບໍ່? ບໍ່. ຮ້ອນນະ ຈະບໍ່ກິນ. ປາດໂທ້ ເຮືອນນ້ອງນ້ຳຝົນນີ້ໃຫຍ່ອະລັງການງານສ້າງພີ່ນ້ອງເນາະ. ໂອ້ ປາດໂທ້ ຢູ່ມີສາມຄອບຄົວພຸ້ນເດ້ເນາະ. ແມ່ນ ນັບທັງອັນພໍ່ແມ່ນ້ອງຫັ້ນນະ ແລ້ວກະເອື້ອຍເຜີສອງຄົນເດ້ເນາະ. ອ້າຍນ້ອງກໍເອົາເມຍ ແລ້ວກໍເອົາເມຍມາຢູ່ນີ້ເນາະ. ທັງສອງຄົນເລີຍແມ່ນບໍ່? ແມ່ນ. ເອີ ນີ້ກໍຄືທາງໜ້າເຮືອນຂອງນ້ອງນ້ຳຝົນເນາະ. ເອີ ໃຫຍ່ອະລັງການເນາະ ແບບງາມເນາະ. ງາມທີ່ສຸດ ເຮືອນນ້ອງນ້ຳຝົນງາມທີ່ສຸດຢູ່ໃນບ້ານນ້ຳຫ້ຽງ. ຜູ້ໃດຜ່າຟືນ ອ້າຍບໍ່ ຫຼືວ່ານ້ອງນ້ຳຝົນ? ອ້າຍ. ນ້ຳຝົນຜ່າຟືນໄດ້ບໍ່? ໄດ້ ໄດ້ ແຕ່ວ່າອັນໃຫຍ່ນີ້ຜ່າບໍ່ໄດ້ເດ້ ຜ່າໄດ້ແຕ່ອັນນ້ອຍ. ເອີ ອັນນ້ອຍຜ່າໄດ້ເນາະ. ຄືມັນກໍກຳລັງມີເນາະ ມັນອອກໜໍ່ເດ້ເນາະ. ອໍ ອອກໜໍ່ນ້ອຍ. ເຂົາມາຖ່າຍໜັງບໍ່ ຢູ່ນີ້ບໍ່? ປີກາຍບໍ່ ປີກາຍປີກ່ອນເຂົາຕັດຂາຍເບິດແລ້ວ ຕອນນັ້ນບໍ່ຕັດຂາຍນະ. ໄຜ່ຫຼາຍ ທາງນັ້ນກໍຫຼາຍ ແຕ່ວ່າອີ່ແມ່ເຂົາຕັດຂາຍເບິດແລ້ວ. ອັນນີ້ເຮັດເຮືອນສອງຫຼັງສາມຫຼັງກໍໄດ້ເນາະ. ກວ້າງແຮງເດ້ເນາະ. ເຮັດບ່ອນທ່ອງທ່ຽວນີ້ກໍໄດ້. ຄືບໍ່ເຮັດບ່ອນທີ່ນັ່ງປາຕີ້ຫຍັງຕ່າງໆຫັ້ນນະ ຄືບໍ່ເຮັດນະ? ຢາກເຮັດຢູ່ ແຕ່ວ່າແຖວນີ້ມັນມໍ່ເຮືອນເຂົາເຈົ້າຫັ້ນນະ ເພາະວ່ານີ້ກໍມີເຮືອນ ທາງນັ້ນກໍມີເຮືອນ ແລ້ວຢ້ານ ເວລາເປີດເພງແລ້ວ ເປີດເພງດັງ. ເອີ ມັນນັ້ນເນາະ. ອ້າວໂທ້ ເຢັນດີເນາະ ເບິ່ງ ແບບບໍ່ມີ ບໍ່ຖືກແດດເລີຍເນາະ. ຢູ່ລຸ່ມນີ້ນະ ອໍ ສຸດຍອດເລີຍ. ນ້ອງນ້ຳຝົນວ່າຊິຂາຍຢູ່ວ່າຊັ້ນເນາະ. ເອີ ໃຜສົນໃຈໄມ້ໄຜ່ງາມໆ ລຳງາມໆເນາະ ຕິດຕໍ່ມາຫາບ່າວນຶກໄດ້ເນາະ ຫຼືວ່າທັກຫານ້ອງນ້ຳຝົນໄດ້ເລີຍເນາະ. ນ້ຳຝົນແຈກເບີເດ້ ເພື່ອມີຄົນສົນໃຈຢາກສັ່ງຊື້ໄມ້ໄຜ່ງາມໆ ໄປເຮັດອີ່ຫຍັງ ເຮັດເຮືອນ ເຮັດເຮືອນ. ຈື່ເບີຢູ່ບໍ່? ຈື່. ເອົ້າ ບອກເລີຍ ເວົ້າເລີຍ. ເບີ 95040278. ທັກມາໄດ້ເນາະ ຜູ້ໃດຢາກໄດ້ໄມ້ໄຜ່ງາມໆເນາະ. ລາຄາເທົ່າໃດກໍລຳໜຶ່ງນະ? ລຳ ໂຕໃຫຍ່ ໃຫຍ່ໆນະ ໃຫຍ່ສຸດ ລຳໃຫຍ່ສຸດ 15,000. 15,000 ກີບພີ່ນ້ອງເນາະ. ລຳນ້ອຍ 10,000. ລຳນ້ອຍມັນ 10,000 ເນາະ 10,000 ກີບກໍປະມານ 15-16 ບາດເນາະ ຖ້າເປັນເງິນບາດ. 15,000 ກີບເນາະ ລຳໃຫຍ່ ໃຫຍ່ໆຈັ່ງຊີ້ເນາະ. 15,000 ແມ່ນບໍ່? 15,000 ກີບກໍປະມານ 30 ກວ່າບາດເນາະ. ເອີ ອັນນີ້ຕັດໄປຂາຍບໍ່ນີ້ເນາະ? ບໍ່ ເປັນຕໍ່ໆຈັ່ງຊີ້ເນາະ. ທາງນັ້ນມັນຕັດຂາຍເບິດແລ້ວ ທາງອັນນີ້ເນາະ ແປະທາງຫົວຫັ້ນນະ. ຕັດຂາຍເອົາເງິນມາເຮັດເຮືອນບໍ່? ຊື້ຂະໜົມ ຊື້ຂະໜົມກິນເນາະ. ຕັດມາຊື້ຂະໜົມ ຊື້ເບຍ. ເອີ ເຢັນດີ ອາກາດເຢັນດີພີ່ນ້ອງເນາະ ຄືເຮົາເຂົ້າໄປໃນປ່າດົງໃຫຍ່ໆຫັ້ນນະ. ເອີ ໂອ້ ສຸດຍອດເລີຍ. ເດັກນ້ອຍມາຫຼິ້ນບໍ່ນີ້? ເດ້ ເດັກນ້ອຍພາກັນມາຫຼິ້ນ. ເອີ ແມ່ນນ້ອງນ້ຳຝົນຊວນຜູ້ບ່າວມານັ່ງກິນເຫຼົ້ານະ ກິນເຫຼົ້ານຳເຮືອນ. ຕອນນັ້ນກະຮຽນກະພາໝູ່ມາກິນແກງໜໍ່ ແລ້ວກະເຮັດອັນນັ້ນຕະຫຼອດ ກິນຕຳບັກຫຸ່ງຢູ່ໃນນີ້ ກິນແກງໜໍ່. ເອີ ເນາະ ຍາມມັນມີໜໍ່ຂຶ້ນ. ໂອ້ ໜໍ່ໄມ້ ໄມ້ເຮ້ຍເນາະ. ບໍ່ແມ່ນໄມ້ໄຜ່ ໂອ້ ໄມ້ເຮ້ຍເນາະ ເມື່ອກີ້ອ້າຍວ່າໄມ້ໄຜ່ ໄມ້ໄຜ່ຢູ່ ໄມ້ເຮ້ຍເນາະ. ເອີ ບ້ານນ້ຳເຮ້ຍກໍຕ້ອງມີໄມ້ເຮ້ຍເນາະ. ແລ້ວຄອບຄົວໃດເດທີ່ແບບມີອັນໄມ້ເຮ້ຍຄືບ້ານນ້ອງນີ້ນະ ຍັງມີຫຼາຍຢູ່ບໍ່? ມີຫຼາຍຄອບຄົວຢູ່ບໍ່ ຫຼືວ່າມີແຕ່ຄອບຄົວນ້ອງ? ມີ ແຕ່ວ່າຈະຢູ່ໃກ້ບ່ອນ ຈະຢູ່ໃກ້ອັນບ້ານ ຈະຢູ່ແບບວ່າ ອໍ ຢູ່ແບບຕິດກັບປ່າ ຫ່າງອອກໄປຫັ້ນນະ. ອໍ ແມ່ນ ບໍ່ຄືຢູ່ແບບຢູ່ໃຈກາງບ້ານຫັ້ນເນາະ. ຄັນເຂົ້າມາໃນບ້ານແລ້ວຖາມເຂົາເຈົ້າວ່າ ອັນເຮືອນມີໄຜ່ເຫ້ຍຫຼາຍຫັ້ນຢູ່ໃສ ລະກໍຢູ່ນີ້ ເຂົາເຈົ້າກໍຮູ້ເລີຍ. ເທີ ສຸດຍອດເລີຍເນາະ. ແຕ່ຖ້າອ້າຍນ້ອງຫັ້ນນະ ມີລູກຫຼາຍຄົນກໍຕ້ອງໄດ້ຕັດຖິ້ມໝົດ ແລ້ວກໍບຸກເຮືອນຢູ່ນີ້ເດ້ເນາະ. ແມ່ນ. ອະນາຄົດເນາະ. ແມ່ນ. ເອົາໄປປູກໄດ້ບໍ່? ໄປປູກຢູ່ບ່ອນອື່ນ. ໄດ້ ເອົາໄປໄດ້. ປູກໄດ້ເນາະ. ເອົາທັງຮາກມັນມາປູກ. ແມ່ນ ຂຸດອອກທັງຮາກ ແລ້ວກະຕັດ ແລ້ວກະຂຸດອອກເປັນຮາກເລີຍ ໄປປູກ. ມີຕັດຂາຍເນາະ. ໂອເຄ ໂອເຄ ໄປເບິ່ງເຂົ້າປ່າໆ ບັດນີ້ຈັກໜ້ອຍ ໝາກິນເລີຍ. ຢາກໄດ້ໄໝ. ໄປທາງໜ້າ ໄປທາງໜ້າ ຕາກ້ອງໄປທາງໜ້າ. ນາງເອກຕ້ອງຍ່າງໄປ. ລ້ຽງໄກ່ຫຼາຍບໍ່? ລ້ຽງ ຕອນນັ້ນລ້ຽງຫຼາຍ ແຕ່ດຽວນີ້ບໍ່ໄດ້ລ້ຽງລະ. ນະ ອັນຫຍັງ ອັນນ້ອງນ້ຳຝົນນີ້ລ້ຽງອີ່ຫຍັງເດ? ລ້ຽງງົວຄວາຍລ້ຽງບໍ່? ງົວລ້ຽງ ແຕ່ວ່າຢູ່ສວນພຸ້ນແຫຼະ ຢູ່ຫ່າງໄປນ້ຳສົງພຸ້ນແຫຼະ. ອໍ ລ້ຽງຫຼາຍບໍ່? ປະມານ ຈັກຮ້ອຍ? ບໍ່ຮອດ 100. ບໍ່ຮອດ 100 ຈັກໂຕ? ປະມານແປດເກົ້າໂຕ 10 ໂຕນີ້ແຫຼະ. ອີ່ຫຍັງກໍມີໝົດທຸກຢ່າງເນາະ. ແຕ່ບໍ່ ຍັງ ນ້ອງນ້ຳຝົນນີ້ ອີ່ຫຍັງກໍມີທຸກຢ່າງພີ່ນ້ອງເນາະ. ຕອນນີ້ມີແຕ່ຂາດແຕ່ຄົນຄອງໃຈ. ບໍ່ມີຜົວ. ບໍ່ມີຜົວ. ບໍ່ມີຜົວ ມີກັບທຸກຢ່າງ. ນ້ອງວ່າມີແຟນແລ້ວ ແຕ່ຖ້າ ແຕ່ຜົວ ແຕ່ຖ້າຄົນອື່ນມາລັກເອົາກໍຖືວ່າໄດ້ເນາະ. ໄປຖ່າຍສວນຜັກບໍ່? ໄປຣີວິວສວນຜັກ. ສວນຜັກ. ຫຶ? ເອົ້າ ນ້ອງວ່າຂາຍເດ້. ບໍ່ແມ່ນ ຂາຍມັນ ຂາຍໂຕໃດ? ເຮືອນໂຕໂມເດີນຫັ້ນ ອັນນີ້ຍັງບໍ່ຂາຍຄ່ະ. ອັນນີ້ກໍແມ່ນດິນນ້ອງເນາະ. ແມ່ນ ເຮັດສວນຜັກຊຸປີ ຊຸປີນີ້ນະ. ຕອນນັ້ນເຮັດຢູ່ເທິງນີ້ ແຕ່ວ່າປູກຕົ້ນໄມ້ເບິດລະ ມາເຮັດຢູ່ລຸ່ມນີ້. ເຮັດ ນ້ອງມີສວນອັນຢາງພາລາໄດ້ຫວາ? ແມ່ນ. ນີ້ໆ ເບ້ຍທາງນັ້ນພຸ້ນພີ່ນ້ອງເນາະ. ເອົາບຸນກິນຈຽງຢູ່ກິວແຄມນີ້ ນ້ອງນ້ຳຝົນເອົາຜັກໄປຂາຍໄດ້ບໍ່? ໄດ້ ແຕ່ຢ້ານແຕ່ຈະບໍ່ມີຄົນຊື້ ເພາະວ່າເຂົາເຈົ້າ ມື້ອື່ນນີ້ຈະມີງານປີໃໝ່ມົ້ງເນາະ ຫຼືວ່າບຸນນໍເປເຈົ້າເນາະ ນໍເປເຈົ້າບຸນກິນຈຽງມົ້ງຢູ່ບ້ານກິວແຄມ. ບ່າວນຶກຈະຊິໄປສຳພາດຜູ້ສາວຢູ່ກິວແຄມແລ້ວບັດນີ້ນະ. ນ້ອງນ້ຳຝົນ ນ້ອງໄປຂາຍເຄື່ອງຢູ່ອັນກິວແຄມນີ້ ເອົາຫຍັງໄປຂາຍ ສິນຄ້າອີ່ຫຍັງ? ວ່າຊິໄປຂາຍໝາກກ້ຽງ ໝາກໄມ້. ອໍ ວ່າຊິຂາຍໝາກໄມ້. ໂທ້ ອັນນີ້ປູກ ນ້ອງນ້ຳຝົນປູກຫວາ? ແມ່ນ. ປູກຜູ້ດຽວເນາະ ເກັ່ງແທ້. ຕອນຂຶ້ນມາແລ້ວແມ່ປູກ ແລ້ວຕອນນັ້ນເຮົາປູກໝາກຖົ່ວຢູ່ເທິງ. ເບິ່ງໜ້າຕາກໍຮູ້ເນາະ ຄົນຂະຫຍັນ ຄົນໝັ່ນນີ້ ໂອ້ຍ ເຮັດອີ່ຫຍັງກໍເປັນເບິດເນາະ. ເກັ່ງ ຮຽນພາສາເກົາຫຼີກໍເກັ່ງ. ຂ້ອຍຮັກເຈົ້າວ່າຈັ່ງໃດພາສາເກົາຫຼີ? ສະລັງເຮໂຍ. ສະລັງເຮໂຍ ສະລັງເຮໂຍ ຂ້ອຍຮັກເຈົ້າ. ກິນເຂົ້າວ່າຈັ່ງໃດນະ? ພັບມອກກໍ. ພັບມອກກໍ. ພັບມອກກໍ ອ້າຍວ່າຖືກຢູ່ບໍ່? ຖືກ. ພັບມອກກໍແມ່ນກິນເຂົ້າ ກິນນ້ຳເດ້. ມຸນ ມຸນມາຊິ. ມຸນມາ ຮະ? ມຸນມາຊິໂຊ. ມຸນມາຊິໂຊ. ມຸນມາຊິ ຄືວ່າມີຫຼາຍພະຍາງເດ້ກໍ ອັນນີ້ມັນເກັບແລ້ວບໍ່ນີ້ນະ? ເກັບແລ້ວ ອອກດອກແລ້ວກໍເກັບ. ເກັບ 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 ແລ້ວກໍມັນກໍປົ່ງມາໃໝ່ແມ່ນບໍ່? ແມ່ນ. ອໍ ມັນມີງາເດ້. ສ່ວນນ້ອງນ້ຳຝົນມີໝາກຫຍັງເກາະ? ໝາກຖົ່ວແດງ. ຖົ່ວແດງ. ຖົ່ວແດງ. ອັນນີ້ຄືຄ້າຍໆຄືໝາກຖົ່ວເບີແຫຼະ ແຕ່ວ່າມັນເປັນສີແດງ. ເປັນສີແດງ. ແຊບໃດ໋ໂຕນີ້ ແຊບກວ່າໂຕອັນເຂົາເຈົ້າຂາຍຢູ່ຕະຫຼາດ ໂຕສີຂຽວຫັ້ນນະ. ກິນດິບໄດ້ບໍ່? ໄດ້ ຫວານ ແລ້ວກໍອັນແຊບ ແລ້ວກໍອ່ອນ. ບໍ່ເຄີຍກິນເດ້ ເຄີຍກິນແຕ່ອັນຂຽວໆຫັ້ນນະ. ໂຕນີ້ອັນ ແມ່ນ ຕອນນັ້ນນີ້ແມ່ນເອົາຢູ່ອັນແຕ່ຢູ່ໃສມາປູກ. ອໍ ແຕ່ກີ້ກໍປູກແຕ່ໂຕສີຂຽວຫັ້ນນະ ແລ້ວດຽວນີ້ອັນປູກແຕ່ໂຕນີ້. ໂທ້ ປູກຜັກແລ້ວກໍບໍ່ອຶດ ບໍ່ອຶດບໍ່ຢາກແຫຼະເນາະ ອັນຂອງກິນເນາະ. ບໍ່ມີຫຍັງກິນກໍເກັບຜັກມາກິນ. ອໍ ເຈົ້າຄວາມຄິດທີ່ດີ good idea. ໄອເດຍຈິງ. ອັນນີ້ເກັບໄປຂາຍບໍ່? ກິນ ມີແຕ່ເກັບກິນຢ່າງດຽວ ບໍ່ໄດ້ຂາຍ. ຜັກກາດ ເຂົາເອີ້ນວ່າຜັກກາດອີ່ຫຍັງນະ ຜັກກາດຂາວບໍ່? ຜັກກາດຂາວ ຜັກກາດຫໍ່. ຜັກກາດຫໍ່ເນາະ. ນີ້ ໝາກຖົ່ວ ແລ້ວກະຜັກກາດ ກະຫຼ່ຳປີເນາະ ແລ້ວກະຜັກສະຫຼັດແມ່ນບໍ່? ແມ່ນບໍ່? ສະຫຼັດ. ແມ່ນ ສະຫຼັດ. ຫອມປ້ອມເນາະ. ຄົນໄທເຂົາເອີ້ນອີ່ຫຍັງນີ້ ຜັກອີ່ຫຍັງຮູ້ບໍ່? ຫອມຫຍັງຫວາ ຫອມ ເປັນຜັກຊີບໍ່? ບໍ່ແມ່ນ. ບໍ່ ອ້າຍວ່າອັນພາສາໄທນະ ຫອມ ຄົນລາວເຮົາເອີ້ນວ່າຫອມປ້ອມນະ ແຕ່ວ່າຄົນໄທເຂົາເອີ້ນວ່າຜັກຊີບໍ່? ອ້າຍກໍບໍ່ແນ່ໃຈປານໃດ ຄືວ່າເຂົາເຮັດຄອນເທັນຢູ່ນະ. ນີ້ຜັກບົ້ງກໍປູກເດ້ ເຫັນບໍ່? ເພິ່ນປູກຜັກບົ້ງເນາະ. ໃຜທີ່ສົນໃຈເນາະ ຢາກໄດ້ຜັກເອົາໄປກິນເນາະ ທັກມາ ໂທມາທາງເບີນ້ອງນ້ຳຝົນ ທີ່ນ້ອງນ້ຳຝົນເອົາໃຫ້ຫວ່າງກີ້ນີ້ພີ່ນ້ອງເນາະ. ເກັບໄປກິນນີ້ເນາະ ແມ່ນບໍ່? ບໍ່ຂາຍບໍ່? ອັນນີ້ເກັບກິນ ບໍ່ໄດ້ຂາຍ. ສ່ວນຫຼາຍນີ້ຢູ່ນ້ຳເຮຍນີ້ມີຕະຫຼາດເດ້. ນ້ຳຝົນກໍເລີຍປູກຜັກ ນີ້ກໍຂາຍເນາະ ກິນບໍ່ໝົດກໍເອົາໄປຂາຍໄດ້ເນາະ. ເອົາເງິນໄປຊື້ເບຍກິນ ບໍ່ແມ່ນ ເອົາເງິນໄປຊື້ຫຍັງນະ? ຂາຍຜັກນີ້ເອົາເງິນໄປເຮັດຫຍັງ? ໄປຊື້ໝີ່ ຊື້ ຊື້ໝີ່ກິນ ຜັກນີ້ເບື່ອແລ້ວນະ. ກິນຜັກເບື່ອແລ້ວ. ເມື່ອກີ້ເຫັນນ້ອງນ້ຳຝົນໄປຊື້ອັນໝີ່ມາ. ນີ້ ອໍ ໂທ້ ຊິເອົາແບບຢ່າງນຳນ້ອງນ້ຳຝົນນີ້ແຫຼະ. ໜ້າໄປເຮັດກ່ອນ ຄັນຂີ້ຄ້ານແລ້ວກໍບໍ່ໄດ້ກິນເນາະ. ຕ້ອງໝັ່ນຕ້ອງຂະຫຍັນຄືນ້ອງນ້ຳຝົນ. ອັນນີ້ ອັນພາສາມົ້ງເອີ້ນວ່າຫອມຫຍັງນີ້ນະ? ນີ້ຫວາ ພາສາມົ້ງ ອັນນີ້ວ່າຫຍ້າເກີ ຫຍ້າເກີ ຫຍ້າເກີ. ພາສາລາວເດ? ອັນນີ້ມັນຫອມແປຫວາ? ຫອມແປເນາະ ຫອມໃບເລື່ອຍ ຫອມໃບເລື່ອຍ ໃບມັນຄືເລື່ອຍເດ້ເນາະ. ຫອມແປ ມີທຸກຢ່າງເລີຍ ບໍ່ມີແຕ່ໝາກກ້ຽງ. ສ່ວນນ້ອງນ້ຳຝົນ ມີທຸກຢ່າງ ບໍ່ມີແຕ່ໝາກກ້ຽງ ໝາກພ້າວ. ຍຸງພ້າວບໍ່? ໄດ້ປູກບໍ່? ພ້າວນະເດ ຂ້າງຫຼັງ ຂອງນ້ອງບໍ່? ຂ້າງຫຼັງ ແມ່ນ ຕົ້ນນັ້ນເປັນຂອງນ້ອງ. ອໍ ຕອນນັ້ນເຮືອນນ້ອງຢູ່ອັນຫຼັງນີ້ນີ້ເດ ຢູ່ຫຼັງນີ້ແລ້ວ ເຮັດເຮືອນຫຼັງນີ້ແລ້ວກໍຍ້າຍມາຢູ່ເທິງນີ້ ນະ. ຕອນນັ້ນຢູ່ສວນນີ້ມີອັນໝາກພ້າວຫຼາຍຕົ້ນແຫຼະ ແຕ່ວ່າຍ້າຍມາເທິງແລ້ວກໍຕັດອອກເບິດ. ຄ່າໄຟແຕ່ລະເດືອນແພງບໍ່? ເຫັນພວກນ້ອງໃສ່ ແພງ ປູກຜັກແລ້ວກໍນີ້ນະ ແພງ. ແມ່ນ ປະມານຮອດ 200,000 ຫັ້ນແຫຼະ ບາງເດືອນຫັ້ນນະ ເພາະວ່າຫົດຜັກແດ່ ແລ້ວກໍ ຄ່າໄຟນະ. ຄ່າ ລວມໝົດບໍ່ ທັງຄ່ານ້ຳບໍ່? ແມ່ນ. ອັນນີ້ນ້ຳປະປາບໍ່? ອັນນີ້ນ້ຳສ້າງ. ອໍ ນ້ຳສ້າງ ນ້ຳສ້າງ. ໂອ້ ນ້ຳປະປາພຸ້ນ ໂອ້ ເກືອບຮອດ 300,000 ພຸ້ນເດ້. ໃສ່ນ້ຳປະປາຢູ່ບ້ານດົງຫຼວງພຸ້ນ 299,999 ຊິຮອດ 300,000 ຍັງແຕ່ພັນກີບ. ເດືອນໜ້ານີ້ກໍແສນປາຍ ໄຄແດ່ 190,000 ເກືອບ 200,000 ໄດ໋ ຄ່ານ້ຳປະປານະ. ກໍສະດວກຢູ່ ແຕ່ວ່າຕ້ອງຫາເງິນເກັ່ງໄດ໋ ເສຍຄ່ານ້ຳຄ່າໄຟເນາະ. ໂອເຄ ໂທ້ ເຂົ້າມາໃນສວນກໍຍັງອາກາດຍັງເຢັນດີພີ່ນ້ອງເນາະ. ໂອ້ ໂທ້ ອຸດົມສົມບູນແຮງພີ່ນ້ອງເນາະ. ອັນນີ້ຄົນລາວເອີ້ນຜັກຫຍັງ? ອັນນີ້ນະ ບໍ່ຮູ້ຊື່ ຜັກຫຍັງອີ່ຫຼີ? ອັນນີ້ເຂົາກໍເກັບ ອ້າຍກໍບໍ່ແມ່ນຄົນລາວລຸ່ມເດ້ ອ້າຍກໍຊົນເຜົ່າ. ຜັດກິນເລີຍນີ້ນະ ນີ້ນະ. ເດັດກິນ ເອົາໄປຂົ້ວບໍ່? ແມ່ນ ໄປຂົ້ວກິນເລີຍ ແລ້ວກໍເອົາໄປແກງກໍແຊບນີ້. ແຕ່ວ່າບໍ່ຮູ້ຊື່ພາສາລາວວ່າ ນີ້ ນີ້ຖ່າຍໝໍ່ໆ ໃຫ້ FC ບລັອກກໍໄດ້. ໜ້າຈະຮອດພັນຄົນເບິ່ງຢູ່ດອກ. ເອົາ ຄືວ່າເດັດອອກຊັ້ນນະ? ເດັດໄວ້ກໍໄດ້. ເດັດເອົາໄປກິນເລີຍເນາະ. ນີ້ ກິນດິບໄດ້ບໍ່? ກໍເຫັນບາງຄົນເອົາອັນໄປກັບອັນນັ້ນກິນຢູ່ເລີຍ ກັບ ກັບສົ້ມຕຳບໍ່? ແມ່ນ ຕອນນັ້ນເອົາໄປກັບກິນຢູ່. ໝາກເຜັດແມ່ນບໍ່ຫັ້ນນະ? ແມ່ນ ຕົ້ນໝາກເຜັດ ເບ້ຍໝາກເຜັດ. ໂອເຄ ໄປ. ດຽວບຸນກິນຈຽງຢູ່ກິວແຄມມື້ອື່ນນີ້ພີ່ນ້ອງເນາະ. ແມ່ນແທ້ໆບໍ່ ມື້ອື່ນແທ້ໆນີ້? ມື້ອື່ນ. ອໍ ເຂົາປະກາດມາແລ້ວເນາະ ມື້ອື່ນເນາະ. ແມ່ນໆ ເພາະວ່າແລ້ວກອງເຂົາຈັ່ງໄປ ກະຢ້ານຄົນມົ້ງໄປ ແລ້ວກະແບບກອງເຂົາກະເຮັດແດ່ ແລ້ວກະກິນຈຽງກະເຮັດ ຢ້ານບໍ່ມີຄົນໄປຫັ້ນນະ. ຢ້ານທາງພີ້ຊິໄປແຕ່ກອງເຂົາ. ເຂົາໄດ້ເຮັດວັນທີ 1. ປາໂທ້ ບ້ານນ້ຳເຮຍເນາະ ກວ້າງເດ້ເນາະ. ຄິດວ່າມີແຕ່ໄກໄປໄກມາຢູ່ອັນທາງລົດໃຫຍ່ຊື່ໆ ຄິດວ່າມີແຕ່ສ່ຳນັ້ນຊື່ໆເດ້. ເຂົ້າມາໃນນີ້ກວ້າງ ເຂົາໄປທາງເຮືອນໝູ່ນັ້ນກໍມີ ເປັນຄືເປັນໝູ່ບ້ານນ້ອຍເລີຍນະ ທາງນັ້ນນະ. ເປັນເຮືອນ. ຄັກໆ ໂອ້ ຄອບຄົວນ້ອງນ້ຳຝົນນີ້ອຸດົມສົມບູນດີເນາະ. ນິໄສໃຈຄໍດີເນາະ ຢູ່ນຳກັນ ຊ່ອງເຜີຢູ່ໄດ້ເນາະ. ຄັນແມ່ນຄົນລາວລຸ່ມຄົນອື່ນນີ້ບໍ່ໄດ້ເດ້. ເຂົ້າສຸກແລ້ວບໍ່? ຢາກເຂົ້າແລ້ວ. ສະບາຍດີແມ່ ແມ່ນ້ຳຝົນເດ້ນີ້. ແມ່ເຖົ້າແລ້ວ. ຮະ? ແມ່ເຖົ້າແລ້ວ. ແມ່ວ່າຫຍັງເກາະ? ແມ່ວ່າອີແມ່ເຖົ້າແລ້ວ. ບໍ່ເຖົ້າເທື່ອເດ້. ເມື່ອກີ້ຄິດວ່າເປັນເອື້ອຍຂອງນ້ຳຝົນເດ້. ລາວ 51 ປີແລ້ວນະ. ຮະ? ຜູ້ລະ? ອໍ ອັນນີ້ແມ່ນເອື້ອຍເຜີ. ເອື້ອຍເຜີກັບຜູ້ງາມເດ້ເນາະ. ເອື້ອຍເຜີເປັນນ້ອງເຮົາ. ເປັນນ້ອງເຮົາປີໜຶ່ງ. ຮະ? ເປັນນ້ອງ ປີໜຶ່ງຫຼື 2 ປີແຫຼະ. 20 ປີບໍ່ ແມ່ນບໍ່? ແມ່ນ ໜ້າຈະ 20 ປີ 19 20 ປີນີ້ແຫຼະ. ສະບາຍດີເດີ ສະບາຍດີ. ຂີ້ອາຍບໍ່? ຂີ້ອາຍບໍ່? ອາຍກ້ອງ. ໂອ້ຍ ມີລູກແລ້ວອາຍເຮັດຫຍັງເນາະ? ຍັງບໍ່ມີເທື່ອຜູ້ນີ້. ຮະ? ບໍ່ມີເທື່ອ? ຜູ້ນີ້ບໍ່ມີເທື່ອ. ເອົ້າ ບໍ່ ຜູ້ເມື່ອກີ້ມີ ຜູ້ເມື່ອກີ້ຫັ້ນສອງຄົນ. ຜູ້ເມື່ອກີ້ສອງຄົນ ຜູ້ໄປຕາກເຄື່ອງຫັ້ນເນາະ. ອັນນີ້ຍັງບໍ່ມີເທື່ອ. ເອື້ອຍເຜີນີ້ຢູ່ບ້ານໃດ? ບ້ານນີ້ບໍ່ ຫຼືວ່າຢູ່ບ້ານຄິວແຄມ? ຢູ່ບ້ານນາແວນ. ນາແວນ ນາແວນ ທາງນ້ຳປຸ້ຍພຸ້ນເນາະ. ແມ່ນ. ອໍ ຈະມີທາງແຍກເນາະ. ຢູ່ນາແວນນີ້ກໍມີຊົນເຜົ່າກຶມມຸໄດ໋ກໍເນາະ ແມ່ນບໍ່? ແມ່ນ. ຢູ່ນາແວນ ປະສົມກັນຢູ່ເນາະ ຊົນເຜົ່າມົ້ງ ຊົນເຜົ່າກຶມມຸ. ຫາຈີ ຈີເປົາລຸມມົ້ງ ຫາລຸມເປົາ. ລາວວ່າກິນບໍ່ ເຂົ້າປາປາ? ເນາະ ລາວຫາເຂົ້າປາປາໃຫ້ກິນ. ໜໍ່ຫຍັງເກາະ ເຂົ້າປາປາຈັ່ງໃດເກາະ ພາສາມົ້ງ? ຍົວ. ໜໍ່ຍົວ ໜໍ່ຍົວ ເຂົ້າ ເປັນເຂົ້າກຳແມ່ນບໍ່? ແມ່ນ. ຫຼືວ່າຍ້ອມສ່ຽວ? ເຂົ້າກຳ ກຳເລີຍເນາະ ທຳມະຊາດເລີຍເນາະ. ແມ່ນ. ກິນຈັ່ງໃດນະ? ມັນລວກປາກບໍ່? ດຽວເອົາອັນນັ້ນ ເອົານັ້ນໃຫ້ ເອົານ້ຳອ້ອຍມາໃຫ້ຈ້ຳ. ເອົານ້ຳອ້ອຍ ນ້ຳອ້ອຍມາຈ້ຳກິນບໍ່? ອາຈີ ໃຫ້ລົມເບົາ ລົມນຳເອື້ອຍເຜີນ້ອງຝົນເບິ່ງໜຶ່ງກ່ອນ. ນາປີນະ? ປີນີ້ໄດ້ 117 ເປົາ. ໂອ້ ໄດ້ຫຼາຍເນາະ. ຊຸປີ ອັນຕອນບໍ່ທັນ ອັນເຮັດໜອງຫັ້ນໄດ້ 130 ປາຍ 40 ຫັ້ນແຫຼະ ແຕ່ວ່າ ບໍ່ໄດ້ເຮັດໄຮ່ເນາະ ເຮັດແຕ່ນາບໍ່? ເຮັດແຕ່ນາ ແລ້ວກໍຂີດຢາງ. ຢາງ ຢາງພາລາ. ຢາງນີ້ໂລເທົ່າໃດປີນີ້ນະ? ຢູ່ເມືອງເຮົາໄດ້ແຕ່ໂລ 16 17 ດຽວນີ້ໂລ 14 ແລ້ວ ດຽວນີ້ລົງມາ 14 ແລ້ວ. ຄືວ່າ ເພາະວ່າທ້າຍປີແຕ່ລະປີ ຂີດມາຕອນຮອດຍາມໜາວນີ້ 14 15 ແລ້ວກະ 14 15 ລົງ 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 ລົງ. ລົງ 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 ມີແຕ່ລົງຕະຫຼອດ. ຄືວ່າຢູ່ເມືອງສະແງມບໍ່ ເຂົາວ່າ 20 ພັນບໍ່? ແມ່ນ ຢູ່ເຂດໄຊຍາແທ້ຮອດ 20 ແຕ່ວ່າເຂດເມືອງຮຽງນີ້ບໍ່ຮອດ. ໂອ້ ເຈົ້າປາເທົ່າຕິ. ອໍ ອັນນີ້ອອກກ່ອນ. ບໍ່ແມ່ນເຮົາໄປແຍ່ງກິນຂອງເອື້ອຍເຜີບໍ່? ບໍ່. ແຈ້ງ ເອົາເຫັມກ່ອນ. ແຈ້ງເຍົາ ແຈ້ງເຍົາ ຄັນຊິວ່າຍາດກັນ ຄິດພາສາຫວຽດນີ້ແຈ້ງເຍົາ. ແຈ້ງ ແຈ້ງຍົວຫວາ? ຮະ? ແຈ້ງຍົວຫວາ? ແຈ້ງຍົວ ພາສາມົ້ງກໍວ່າແຈ້ງຫວາ? ແຈ້ງ ແຈ້ງ. ຄ້າຍໆເນາະ ພາສາຫວຽດກັບພາສາມົ້ງນີ້ຄ້າຍຄືກັນ. ພາສາມົ້ງແມ່ນເຈັງບໍ່? ເຈັງ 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 ເຈັງ. ພາສາຫວຽດນາມແມ່ນແຈ້ງ. ອໍ ແຈ້ງ ເຈັງ ເຈັງເນາະ ຄ້າຍໆ. ເອົາ ຄືປະໄວ້ນີ້ຊັ້ນນະ ມັນ ມັນຮ້ອນ ມັນຮ້ອນເດ້. ຈັ່ງນັ້ນມັນອັນນັ້ນ ເອົາປະບ່ອນໃດບ່ອນໜຶ່ງກໍໄດ້. ຕັ້ງນີ້ກໍໄດ້ ໃຫ້ໝານ້ອຍກິນນຳເຮົາ. ນ້ຳຝົນກໍກິນໄດ້. ກິນ. ລ້າງມືອີກຊະເນາະ. ລ້າງຢູ່ໝໍ້ໄດ້ບໍ່? ໄດ້ ລ້າງຢູ່ນີ້ໄດ້ ແຕ່ວ່າມັນຮ້ອນເດ້. ມັນຮ້ອນຫວາ? ຮ້ອນຫວາ? ໜ້ອຍໜຶ່ງ. ຮ້ອນໜ້ອຍໜຶ່ງ. ພໍດີອຸ່ນ ພໍດີໜາວເດ້. ບໍ່ລ້າງໝົດກໍໄດ້ ລ້າງແຕ່ນິ້ວມືຊື່. ໂອ້ ຄັກໆໆ. ພາສາມົ້ງນີ້ ອັນ ພາສານັບ ອັນຫຍັງເກາະ ເລກຈີນກັບເລກອັນມົ້ງນີ້ ຄ້າຍໆຄືກັນເດ້ເນາະ. ແມ່ນ ຄືເລກໜຶ່ງເນາະ ອີ ອໍ ແມ່ນບໍ່? ອີ ອໍ ຕໍ່ໄປເດ້ ຊື່ ເປ ບໍ່ ອັນພາສາຈີນນະ ວ່າ ນັບໄດ້ບໍ່? ອີ ອໍ ຊື່ ບໍ່ໄດ້ ບໍ່ແມ່ນ ບໍ່ໄດ້ຮຽນ ອີ ອໍ ຊານ ຊື່ ຫຼຽວ ອີຫຍັງບໍ່ ປະມານນີ້ເນາະ. ແມ່ນ. ມື້ວານນີ້ ອັນ ນ້ອງອາປົງນະ 10 ປີ ນັບຮອດພັນກໍໄດ້. ມື້ວານນີ້ໃຫ້ລາວນັບຮອດຮ້ອຍ ນັບ ໂອ້ ໂຄດເກັ່ງເລີຍ. ໄດ້ແຕ່ອັນນັ້ນ ນັບເລກໄດ້ຢູ່ ແຕ່ວ່າຢ່າງອື່ນນຳບໍ່ໄດ້. ຮຽນນຳໂທລະສັບວ່າຊັ້ນ. ເອົາ ລອງເບິ່ງດູ ລອງຊີມເບິ່ງດູ. ເຮັດຈັ່ງໃດ? ຈິກອອກມາ. ໂອ້ ໂຄດໜຽວເນາະ. ໃສ່ອີຫຍັງແດ່ບໍ່ນີ້ນະ? ຫຶ? ບໍ່ໃສ່ຫຍັງບໍ່? ມີແຕ່ເອົາເຂົ້າລະ ເຂົ້າກໍຕຳໆໆໆ ຕຳເລີຍ ແບບບໍ່ມີອີຫຍັງປະສົມເນາະ ແມ່ນບໍ່? ຄືນ້ຳລາຍແລ້ວນີ້ ຄືຊິແຊບ. ສາວລີກືນນ້ຳລາຍຢູ່ ຢູ່ພຸ້ນນະ. ມ່ວນເນາະ ກິນຫຼິ້ນເນາະ ກິນຢູ່ປ່ານະ ກິນເຂົ້າປ່ານະ ຄືຊິແຊບນະ. ເອົາເຂົ້າປ່າໆໄປນຳ ໄປກິນຢູ່ປ່ານະ ຄືຊິແຊບ. ເອົາເຫຼົ້າຂາວໄປນຳ. ສາວລີກິນບໍ່? ນັ້ນນະ. ສ່ວນໝາກເດືອຍ ເຂົ້າໂພດບໍ່ໄດ້ເຮັດບໍ່? ມີແຕ່ນາກັບຢາງພາລາເນາະ. ຢາງພາລານີ້ ປີໜຶ່ງໄດ້ຫຼາຍບໍ່? ໄດ້ຈັກຕື້? ບໍ່ຮອດຕື້. ຮະ? ຈັກຮ້ອຍ? ຍັງບໍ່ໄດ້ສະຫຼຸບເທື່ອວ່າໄດ້ ເງິນຫວາ? ອັນລະເປັນເງິນນະ ບໍ່ແມ່ນເປັນໂລນະ. ຍັງບໍ່ໄດ້ໄລ່ສະຫຼຸບໝົດປີຫາວ່າໄດ້ເທົ່າໃດ ແຕ່ວ່າ ທີ່ຜ່ານມາ ທີ່ຜ່ານມາເຄີຍໄດ້ ປີໜຶ່ງເຄີຍໄດ້ຈັກຮ້ອຍ ຈັກຕື້ ຈັກຕື້ລ້ານ? ປະມານ 200 ໜ້າຈະໄດ້ ປີໜຶ່ງນະ. ບໍ່ ກະແບບບໍ່ເບິດປີ ເພາະວ່າເຮົາຂີດຕອນເດືອນ 5 ເດືອນ 5 ມາ ເດືອນຊື່ໆເນາະ. ເດືອນ 5 ຮອດເດືອນ 1 ມານີ້ນີ້ແຫຼະ ບໍ່ແມ່ນຂີດໝົດປີເລີຍ. ດຽວອາດຈະຖາມ ຂີດ ສົມມຸດເນາະ ເຮົາຂີດເທື່ອໜຶ່ງນີ້ ແລ້ວເຮົາຕ້ອງຖ້າໃຫ້ມັນເຕັມອັນກະໂປະອີ່ຫຍັງເກາະ ອັນນັ້ນນະ ຖ້ວຍ ຖ້ວຍອັນນັ້ນນະ ຖ້ວຍຢາງ ຈັກເດືອນເຮົາຈຶ່ງໄປເກັບອັນນະ ມັນຈຶ່ງເຕັມອັນນະ? ສົມມຸດເຮົາຂີດມື້ນີ້ນະ ອີກຈັກມື້ນະ ຈັກເດືອນນະ? 15 ມື້ຂາຍເທື່ອໜຶ່ງ. ໄວແທ້ເນາະ. 15 ມື້ແລ້ວມັນກໍເຕັມຖ້ວຍເລີຍ. ໂອ້ ມັນເປັນຫຍັງ ຄືຫຍັງເກາະ? ມາລີ ເຜົາມາລີ. ມາລີບໍ່ກິນເຂົ້າຍົວຫວາ? ຂີ້ອາຍ ໜໍ່ຍົວ ໜໍ່ຈິໜໍ່ ໜໍ່ຍົວ ໜໍ່ໝໍ້ ໜໍ່ໝໍ້ຍົວ ເຂົ້າປ່າໆ. ອຸ້ຍ ເປດ ເອົາຂະໜົມບອກອັນເດັກນ້ອຍໃຫ້ອ້າຍດູ ເອົາຂະໜົມໃຫ້. ເຮົາບໍ່ດຳຕິລີ? ຮະ? ເດັກນ້ອຍຫວາ? ເອີ້ນເດັກນ້ອຍ ເອົາຂະໜົມໃຫ້. ເດັກນ້ອຍ ໃຫ້ເອັນເຕົ້າເລີຍເນາະ ນຶກວ່າຂະໜົມເຕົ້ານັ້ນນະ. ທາງນີ້ຫວາ? ເອົາກິນຢູ່ນີ້ເນາະ ນ້ຳຝົນ ມັນດຳບໍ່? ອ້າຍດຳ. ອ້າຍດຳບໍ່? ອໍ ອ້າຍດຳແລ້ວ ອ້າຍນະ. ແລ້ວຢູ່ຕົວໄທນະ. ໄທ ສຳພາດລຸງເກົ້າມົ້ງ ລຸງເກົ້າມົ້ງຊົງເກົ້າ ລຸງເກົ້າມົ້ງຊົງເກົ້າ. ດຽວຊິໃຫ້ FC ມາລັກເອົານ້ອງນ້ຳຝົນກ່ອນເນາະ ໄດ້ບໍ່? ບຸນກິນຈຽງນີ້ນະ ນ້ອງນ້ຳຝົນວ່າມີແຟນແລ້ວ ແຕ່ຖ້າມີຄົນອື່ນມາລັກເອົານ້ອງນ້ຳຝົນກັບບ້ານກໍໄດ້ ແມ່ນບໍ່? ຄວັນມັນບໍ່ອັນນັ້ນຫວາ? ບໍ່ເປັນຫຍັງ. ມັນຊິຖ່າຍມັນ ຮະ? ມັນເປັນຫຍັງ? ບໍ່ເປັນຫຍັງເນາະ ມັນເປັນຫຍັງ? ມັນຊິແສບຕາ. ແສບຕາ ບໍ່ເປັນຫຍັງ. ເຊົາລີບກືນນ້ຳລາຍຢູ່ພຸ້ນເນາະ. ບ່າວນຶກຊິເດີນທາງກັບບ້ານກ່ອນເນາະ ກັບສາວລີເນາະ. ເຮົາຊິໜີປະນ້ອງນ້ຳຝົນແລ້ວເນາະ. ເຈີກັນມື້ອື່ນເນາະ ຢູ່ທີ່ບ້ານຄິວແຄມເນາະ ໝູ່ບ້ານຂອງນ້ອງປາຍົງ ນ້ອງຫຼ້າ. FC ໜ້າຈະຮູ້ດີຢູ່ດອກເນາະ ໄປຖ່າຍນ້ອງຫຼ້າ ນ້ອງປາຍົງລົງຊ່ອງຢູທູບຕະຫຼອດເດ້. ຂອບໃຈນ້ອງນ້ຳຝົນຫຼາຍໆເດີ. ໂດຍ. ບັງເອີນ ມື້ນີ້ບັງເອີນເນາະ ບັງເອີນເຈີນ້ອງນ້ຳຝົນໄປຊື້ໝີ່ມາເນາະ. ນ້ຳຝົນຊວນມາຫຼິ້ນເຮືອນ ເລີຍມາຫຼິ້ນມື້ໜຶ່ງເນາະ. ມາຣີວິວຫໍເຮືອນນ້ອງ ແຕ່ບໍ່ໄດ້ເຂົ້າໄປໃນເຮືອນນ້ອງເນາະ ເພາະວ່າເຂົາເຈົ້າຢູ່ເຮືອນ ໃນເຮືອນຫຼາຍຄົນ ຢ້ານຊິລົບກວນເຂົາຫັ້ນນະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ດຽວຄລິບນີ້ເນາະ ບ່າວນຶກກັບນ້ອງນ້ຳຝົນຄົນງາມບ້ານນ້ຳເຮ້ຍ ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ຖ້າຜູ້ໃດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ໄປຫາຜູ້ສາວມົ້ງງາມໆ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມເນາະ. ສະບາຍດີນ້ຳຝົນ ບາຍບາຍ. ເຂີນຢູ່ ບາຍບາຍ. ບາຍ. ບາຍ.